ທ່ານຜູ້ຊົມ, ແມ່ຍິງເປັນເພດທີ່ມີບົດບາດສຳຄັນໃນການຂັບເຄື່ອນສັງຄົມ, ມີຄວາມອົງອາດກ້າຫານ ແລະ ມີຄວາມສາມາດປະກອບສ່ວນຊຸກຍູ້ເຂົ້າໃນການພັດທະນາປະເທດຊາດ. ແມ່ຍິງເປັນເພດທີ່ມີຄວາມອ່ອນໂຍນ ແລະ ມີຄວາມເຂັ້ມແຂງໃນເວລາດຽວກັນ. ໃນການເຮັດວຽກມັກຈະມີຄວາມລະອຽດຮອບຄອບ ແລະ ໃນເມື່ອເຖິງຍາມສຳຄັນກໍມີຄວາມກ້າຫານໃນການຕັດສິນໃຈ, ມີຄວາມໜັກແໜ້ນ ແລະ ມີຄວາມຫ້າວຫັນໃນການປະຕິບັດໜ້າທີ່ວຽກງານຄຽງບ່າຄຽງໄຫຼ່ກັບເພດຊາຍ. ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ, ຕໍ່ໄປຈະໃຫ້ທ່ານໄດ້ຮັບຊົມການສຳພາດຂອງສະຫາຍພັນໂທ ນາງ ອຳມາລາ ຄຳບຸນເຮືອງ ຫົວໜ້າພະແນກສະຫະພັນແມ່ຍິງ ຫ້ອງການວ່າການກະຊວງປ້ອງກັນປະເທດ. ເຮົາ ພັນໂທ ນາງ ອຳມາລາ ຄຳບຸນເຮືອງ ຫົວໜ້າພະແນກສະຫະພັນແມ່ຍິງ ຫ້ອງວ່າການກະຊວງປ້ອງກັນປະເທດ. ມື້ນີ້ເຮົາມີຄວາມພາກພູມໃຈ ແລະ ເປັນກຽດຢ່າງຍິ່ງທີ່ໄດ້ມີໂອກາດໄດ້ມາສະແດງຄວາມຮູ້ສຶກຕໍ່ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ, ວັນທີ 20 ເດືອນ 7 1955 ຫາວັນທີ 20 ເດືອນ 7 ປີ 2025 ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທີ່ສຸດ, ເປັນວັນກຳເນີດເກີດຂຶ້ນຂອງສະຫະພັນແມ່ຍິງ. ແນ່ນອນ, ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນ, ພັກປະຊາຊົນປະຕິວັດລາວກໍໄດ້ເອົາໃຈໃສ່ຢ່າງຈົດຈ່ໍຕໍ່ການປຸກລະດົມຂົນຂວາຍ, ກໍ່ສ້າງແມ່ຍິງໃຫ້ມີຄວາມຕື່ນຕົວປະກອບສ່ວນໃນພາລະກິດປະຕິວັດ ແລະ ຖືແມ່ຍິງເປັນພາກສ່ວນໜຶ່ງໃນກຳລັງແຮງທີ່ສຳຄັນຂອງພັກ. ພາຍໃຕ້ການນຳພາຂອງພັກ ແລະ ໄດ້ຮັບຜົນສະທ້ອນຈາກຂະບວນການຕໍ່ສູ້ປະຕິວັດຂອງແມ່ຍິງໃນໂລກ ທີ່ເລັ່ງທວງໃຫ້ປະຕິບັດສິດເສລີພາບ, ຄວາມສະເໝີພາບລະຫວ່າງຍິງຊາຍ ທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍຍັງໄດ້ຍົກໃຫ້ເຫັນເຖິງແມ່ຍິງລາວໃນຍຸກສະໄໝກ່ອນ ແລະ ຍຸກສະໄໝປັດຈຸບັນ. ໃນເມື່ອກ່ອນ, ເອື້ອຍນ້ອງແມ່ຍິງລາວບັນດາເຜົ່າພວກເຮົາໄດ້ມີຜົນງານອັນໃຫຍ່ຫຼວງໃນຂະບວນການຕໍ່ສູ້ປົດປ່ອຍຊາດດ້ວຍຄວາມອົງອາດກ້າຫານ ແລະ ໃນຍຸກສະໄໝໃໝ່ນີ້, ແມ່ຍິງເປັນເພດທີ່ມີບົດບາດສຳຄັນໃນການຂັບເຄື່ອນສັງຄົມ ແລະ ມີຄວາມຮູ້ຄວາມສາມາດ, ມີຫົວຄິດປະດິດສ້າງ ທີ່ສາມາດປະກອບສ່ວນຊຸກຍູ້ເຂົ້າໃນການພັດທະນາປະເທດຊາດ, ໄດ້ຮັບການຍົກຍ້ອງເປັນວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ນັກຮົບປະຕິວັດ ແລະ ໄດ້ເປັນບຸກຄົນດີເດັ່ນຮັບຫຼຽນກ້າຫານ, ຫຼຽນໄຊ. ອັນພົ້ນເດັ່ນແມ່ນແມ່ຍິງໄດ້ຮັບການແຕ່ງຕັ້ງເປັນຮອງປະທານປະເທດ, ເປັນປະທານສະພາແຫ່ງຊາດ, ເປັນກຳມະການກົມການເມືອງສູນກາງພັກ, ເປັນລັດຖະມົນຕີ, ຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ, ຫຼາຍໆຕຳແໜ່ງງານ. ແມ່ຍິງລາວກໍໄດ້ຮັບການປົກປ້ອງ, ຍົກສູງບົດບາດ ແລະ ເຕີບໃຫຍ່ຂະຫຍາຍຕົວນັບມື້ນັບກວ້າງຂວາງ. ໃນເມື່ອກ່ອນ, ເອື້ອຍນ້ອງແມ່ຍິງລາວບັນດາເຜົ່າພວກເຮົາໄດ້ມີຜົນງານອັນໃຫຍ່ຫຼວງໃນຂະບວນການຕໍ່ສູ້ປົດປ່ອຍຊາດ ແລະ ສ້າງສາພັດທະນາປະເທດຊາດ. ເວົ້າສະເພາະເອື້ອຍນ້ອງແມ່ຍິງກະຊວງປ້ອງກັນປະເທດ ກໍແມ່ນພາກສ່ວນໜຶ່ງທີ່ໄດ້ປະກອບສ່ວນໃນການເຮັດສຳເລັດໜ້າທີ່ປະຈັນບານ ແລະ ຢູ່ແນວຫຼັງຂອງບັນດາການນຳ, ນັກຮົບປະຕິວັດ, ປະຊາຊົນລາວບັນດາເຜົ່າ, ຄຽງບ່າຄຽງໄຫຼ່ກັບເພດຊາຍ, ຕໍ່ສູ້ຜ່ານຜ່າລູກປືນ, ລູກລະເບີດຂອງພວກຈັກກະພັດໃນສະໜາມຮົບຢ່າງພິລະອາດຫານ, ທັງຕໍ່ສູ້ ແລະ ທັງເພີ່ມພູນຜະລິດຜົນ, ຈົນຍາດມາໄດ້ໄຊຊະນະ ແລະ ປົດປ່ອຍປະເທດຊາດຢ່າງສະຫງ່າຜ່າເຜີຍ. ໃນຍຸກສະໄໝນີ້, ແມ່ຍິງເປັນເພດທີ່ມີບົດບາດສຳຄັນໃນການຂັບເຄື່ອນສັງຄົມ, ມີຄວາມອົງອາດກ້າຫານ ແລະ ມີມັນສະໝອງທີ່ສາມາດປະກອບສ່ວນຊຸກຍູ້ເຂົ້າໃນການພັດທະນາປະເທດຊາດ. ແມ່ຍິງເປັນເພດທີ່ມີຄວາມອ່ອນໂຍນ ແລະ ມີຄວາມເຂັ້ມແຂງໃນເວລາດຽວກັນ. ໃນການເຮັດວຽກຈະມີຄວາມລະອຽດຮອບຄອບ. ໃນເມື່ອເຖິງຍາມສຳຄັນ ກໍມີຄວາມກ້າຫານໃນການຕັດສິນໃຈ, ມີຄວາມໜັກແໜ້ນ ແລະ ມີຄວາມຫ້າວຫັນ ມຸມານະສູງໃນການປະຕິບັດໜ້າທີ່ວຽກງານບໍ່ແພ້ເພດຊາຍ. ຫຼາຍໆຕຳແໜ່ງ, ເວົ້າສະເພາະໃນຖັນແຖວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອື້ອຍນ້ອງທະຫານແມ່ນໄດ້ຮັບການປະດັບຊັ້ນໃຫ້ເປັນນາຍພົນສາມສະຫາຍ, ເຊິ່ງເປັນແມ່ຍິງລຸ້ນທຳອິດທີ່ໄດ້ຮັບການປະດັບຊັ້ນນາຍພົນ. ຕໍ່ມາກະຊວງປ້ອງກັນຄວາມສະຫງົບກໍໄດ້ປະກາດການຈັດຕັ້ງເອົາແມ່ຍິງເປັນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ພ້ອມທັງປະດັບຊັ້ນພັນເອກຂຶ້ນຊັ້ນນາຍພົນຈັດຕະວາຢ່າງສົມກຽດ, ເພື່ອເສີມຂະຫຍາຍມູນເຊື້ອປະຕິວັດ ດັ່ງກ່າວ, ເອື້ອຍນ້ອງແມ່ຍິງລາວ ສະຫະພັນແມ່ຍິງກອງທັບ ເວົ້າລວມເວົ້າສະເພາະ ແມ່ນພະແນກສະຫະພັນແມ່ຍິງ ຫ້ອງວ່າການກະຊວງປ້ອງກັນປະເທດ ຈະປະກອບສ່ວນຢ່າງຕັ້ງໜ້າເຂົ້າໃນຜົນສຳເລັດລວມຂອງການຕໍ່ສູ້ກູ້ຊາດ ແລະ ສ້າງສາພັດທະນາປະເທດຊາດ, ສືບຕໍ່ເຮັດຫຼ້ອນໜ້າທີ່ຂອງຕົນ, ສຸມທຸກເຫື່ອແຮງສະຕິປັນຍາ, ເຮັດຫຼ້ອນໜ້າທີ່ການເມືອງຂອງຕົນ ໄດ້ກຳນົດໄວ້ໃນແນວທາງນະໂຍບາຍ, ແຜນຍຸດທະສາດ, ແຜນງານ, ໂຄງການແຕ່ລະໄລຍະ. ແລະ ອີກເທື່ອໜຶ່ງ, ເນື່ອງໃນໂອກາດວັນທີ່ມີຄວາມໝາຍຄວາມສຳຄັນນີ້, ເຮົາຕາງໜ້າເອື້ອຍນ້ອງແມ່ຍິງ ພະແນກສະຫະພັນແມ່ຍິງ ຫ້ອງວ່າການກະຊວງປ້ອງກັນປະເທດ ຖືໂອກາດນີ້ອວຍພອນໄຊອັນປະເສີດແດ່ການນຳພັກລັດ ແລະ ພະນັກງານອາວຸໂສ, ຄະນະນຳກະຊວງປ້ອງກັນປະເທດ, ຄະນະນຳຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳສະຫະພັນແມ່ຍິງກອງທັບ, ຕະຫຼອດຮອດເອື້ອຍນ້ອງແມ່ຍິງທຸກທົ່ວໜ້າ ຈົ່ງມີສຸຂະພາບທີ່ແຂງແຮງ, ມີຄວາມຜາສຸກທັງຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ການເມືອງອັນສູງສົ່ງ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂໍຂອບໃຈ. ສັງລວມແລ້ວ, ຕະຫຼອດໃນໄລຍະທີ່ຜ່ານມາ, ສະຫະພັນແມ່ຍິງຫ້ອງການວ່າການກະຊວງປ້ອງກັນປະເທດ ໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ, ໄດ້ສືບຕໍ່ປັບປຸງພາລະບົດບາດ, ໜ້າທີ່, ແບບແຜນວິທີເຮັດວຽກ, ປັບປຸງໂຄງປະກອບບຸກຄະລາກອນ, ເອົາໃຈໃສ່ຂະຫຍາຍການຈັດຕັ້ງ ແລະ ສະມາຊິກສະຫະພັນແມ່ຍິງ ໃຫ້ມີຄວາມສະເໝີພາບລະຫວ່າງຍິງຊາຍ ທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ. ແມ່ຍິງລາວກໍໄດ້ຮັບການປົກປ້ອງຍົກສູງບົດບາດ ແລະ ເຕີບໃຫຍ່ຂະຫຍາຍຕົວນັບມື້ນັບກວ້າງຂວາງ.